ບາຍດີທຸກຄົນ ມື້ນີ້ກໍມາເຈີກັນອີກແລ້ວເນາະ. ມື້ນີ້ເຮົາກໍຊິພາທຸກຄົນໄປລ່າລົດ ຖ່າຍໜ້າກໍບໍ່ເວົ້າ ພາກັນກິນ ເຮົາຊິພາໄປເບິ່ງເລີຍເນາະ ເບິ່ງນຳກັນເລີຍ. ເບິ່ງເຈົ້າຂອງ ເຈົ້າຂອງປີ ໃນເລື່ອງທີ່ເຂົາມາປີ ຂີ່ລົດໄປ ຂີ່ລົດອີແຕກໄປ ຂີ່ລົດອອກຈາກບ້ານໄປຫັ້ນເນາະ ເຮົາກໍຊິອອກໄປເລີຍ ອອກໄປ ເຮົາກໍຕຽມເຄື່ອງຕຽມຫຍັງໄປນຳ ຕຽມນ້ຳຕຽມນັ້ນໄປເນາະ ເພາະວ່າຢູ່ນາເຮົາມັນບໍ່ມີນ້ຳບໍ່ມີຫຍັງ ເພາະວ່າເຮົາໄປຊື້ນ້ຳອີ່ຫຍັງຊີ້ເນາະ. ໄປເບິ່ງກັນເລີຍເນາະທຸກຄົນ ຂີ່ລົດໄປກໍເປັນສອງເອື້ອຍນ້ອງ ຂີ່ລົດໄປແມ່ໄລ່ຄວາຍນຳກົ້ນເນາະ ຫຼືວ່າໄປກ່ຽວຄອນ ໄປແຕ່ເຊົ້າຊີ້ເນາະ ກ່ຽວຄອນ ໄປ ອັນນາທີ່ວ່ານຳທາງຫັ້ນ ເຂົາເຈົ້າແລ້ວບໍ່ແລ້ວເນາະ ເຂົາເຈົ້າປ່ອຍຄວາຍປ່ອຍງົວຫຍັງຮຽບຮ້ອຍ ຂ້າງຫົນທາງມັນກໍມີຕົ້ນໄມ້ຕົ້ນຫຍັງຫັ້ນແຫຼະເນາະ ເພາະວ່າອັນບ່ອນທີ່ເຮົາກຳລັງຊິໄປນີ້ ເຂົາເຈົ້າເຮັດຊົນລະປະທານຫຍັງຊີ້ນະ. ອັນນີ້ກໍແມ່ນດິນເຂົາເຈົ້າເນາະ ເຂົາເຈົ້າມາຈົກໜອງ ຈົກຫຍັງ ຈົກດິນໄວ້ເປັນທີ່ຮຽບຮ້ອຍ ເຮົາກໍຂ້າມມາຮຽບຮ້ອຍແລ້ວ ຂ້າມມາ ມັນກຳລັງຊິຮອດແລ້ວເນາະ ມັນກຳລັງຊິຮອດອັນນາເຮົາແລ້ວນີ້ ມັນກຳລັງຊິຮອດແລ້ວ ອັນນີ້ມັນກໍຮອດແລ້ວ ແລ້ວເຮົາກໍຊິລົງໄປ ລົງໄປກ່ຽວເຂົ້າເນາະ ອັນນີ້ນະ ລົງໄປກ່ຽວເຂົ້າ ຍ່າງໄປຫາເບິ່ງ ຍ່າງໄປ ໄປເບິ່ງຫັ້ນໄປເບິ່ງນີ້ ອັນນີ້ແມ່ນເຂົ້າແດງທີ່ເຮົາກ່ຽວແລ້ວດົນແລ້ວຫັ້ນນະເນາະ. ອັນນີ້ເຮົາຕັ້ງກ້ອງໄວ້ ບາດນີ້ເຮົາບໍ່ມີການຕັດອີກ ເຮົາກໍກຳລັງຊິໄປກ່ຽວເລີຍ ມຶງກ່ຽວແບບໆ ນ້ອງຊາຍເຮົາຫັ້ນຈັກໄປໃສ ເຮົາລົງກ່ອນເດ້ ເຮົາເບິ່ງເດີ ເບິ່ງນ້ອງຊາຍເຮົາ ເບິ່ງມັນຢືນກິນໃນຕາເວັນເສີຍ ເບິ່ງເອື້ອຍກ່ຽວ ວັບໆໆ ນ້ອງ ອັນຢືນ ອັນກິນໃນຕາເວັນເສີຍ ຈັກໜ້ອຍມັນກໍຈົກ ປານຄົນຂີ້ຄ້ານ ຈົກໂທລະສັບມາຫຼິ້ນ ແລ້ວກໍແລັບໆໆ ແລ້ວກໍແລ້ວ ເຮົາເລັ່ງຄວາມໄວເນາະ ຫັ້ນເຮັດຊ້າໆ ມັນກໍຊ້າແຫຼະ ເບິ່ງ ມັນຢືນແອວຍາວຂະໜາດ ເບິ່ງເຮົາກ່ຽວ ເຮົາກ່ຽວ ບໍ່ແມ່ນວ່າຍ້ອງເຈົ້າຂອງເລີຍເນາະ ໃຈໜຶ່ງກໍຍ້ອງແດ່ຫັ້ນແຫຼະ ເຮົາກໍກ່ຽວໄປ ເບິ່ງມັນ ເຫັນບໍ່ ຢູ່ໃນ ຂະໜາດຢູ່ໃນຮົ່ມ ມັນກໍຍັງພາມັນວ່າມີອັນປົດໝວກປົດນັ້ນປົດນີ້ ຈັ່ງໃດກໍຈັບໂທລະສັບມາຫຼິ້ນແຫຼະ ເບິ່ງຫັ້ນນະ ອັນແຈນັ້ນຫັ້ນບໍ່ແລ້ວຈັກເທື່ອ ເຮົາໄດ້ມາຊ່ອຍຕະຫຼອດ ອັນທີ່ບໍ່ກ່ຽວ ກ່ຽວ ກ່ຽວແລ້ວເດ້ເນາະ ເຮົາລະຟ້າວກ່ຽວ ກ່ຽວ ກ່ຽວແລ້ວ ມັນອັນລະມັນຮ້ອນ ເຮົາລະກ່ຽວ ກ່ຽວ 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 ເບິ່ງ ບໍ່ມີການຕັດຕໍ່ອີກ ພໍແລ້ວກໍຍ່າງມາ ເຫັນບໍ່ ຍ່າງມາແລ້ວກໍກ່ຽວເອົາ ກ່ຽວເອົາ ອັນນີ້ມັນເປັນຂາວໆເນາະ ທີ່ວ່າແບບມັນຫອມໆເດ ເຮົາສີແລ້ວມັນກໍຫອມເນາະ ມັນສີຫອມແລ້ວກໍຂາວແລ້ວກໍງາມ ແຕ່ຕ່າງແຕ່ວ່າມັນເປັນເມັດນ້ອຍ ແລ້ວມັນເປັນເຂົ້າປີ ອັນເຂົ້າທີ່ເຮົາກ່ຽວກ່ອນຫັ້ນເປັນເຂົ້າແດງ ແຕ່ເປັນເຂົ້າດໍ ອັນນັ້ນເຮົາເຮັດຂາຍເນາະ ຂາຍກໍພໍໄດ້ຢູ່ໄດ້ກິນເນາະ ອັນນີ້ແມ່ນເຮົາເອົາໄວ້ກິນເນາະ ມັນເປັນເຂົ້າຫອມ ແລ້ວກໍງາມ ສີງາມ ກິນແຊບຊີ້ນະເນາະ ແຕ່ມັນຈະແບບມັກນ້ຳເນາະ ເຫັນໄໝ ກ່ຽວໄປກ່ຽວໄປ ຈັກໜ້ອຍກໍແລ້ວແຫຼະ ເບິ່ງໂຈກເບິ່ງຫັ້ນເບິ່ງນີ້ ເບິ່ງຮູກົກຮູແນງ ກ່ຽວໄວຫຼາຍ ກ່ຽວຖືກມືເນາະ ພຸ້ນນະ ດຶງອັນວ່າຊິຊ່ອຍກົກນີ້ ດຶງບໍ່ໄດ້ບັດນີ້ນະ ກ່ຽວແລ້ວກໍວາງ ກ່ຽວແລ້ວກໍວາງ ເຮົາວາງເທື່ອລະຟອນ ເພາະວ່າໃຫ້ມັນນັ້ນ ໃຫ້ມັນແຫ້ງໄວເນາະ ຄັນເຮົາວາງອັນແບບເປັນຟອນໃຫຍ່ໆຫັ້ນ ມັນນານແຫ້ງເນາະ ອັນນີ້ມື້ແລງເຮົາກໍມັດເລີຍ ເຮົາວາງເທື່ອລະກຳ ເທື່ອລະກຳເນາະ ເຮົາກໍມັດເລີຍມື້ແລງ ເພາະວ່າມັນແຫ້ງໄວ. ເຂົ້າຫັ້ນແມ່ນມັນຕາຍແຫ້ງແດ່ ເພາະວ່າມັນບໍ່ພໍນ້ຳ ແລ້ວມັນກໍເປັນພະຍາດແດ່ເນາະ ຫຍ້າກໍຫຼາຍໆ ບໍ່ໄດ້ຕັດຫຍ້າຢູ່ຄັນນາອີກພຸ້ນນະ ເບິ່ງຫຍ້າຢູ່ຄັນນາສູງປານອີ່ຫຍັງ ເບິ່ງວ່າຊັ້ນ ນຶກວ່າອີ່ຫຍັງເວີຍ. ອັນຕອນກ່ຽວຫັ້ນກໍ ໂອ້ຍ ຮ້ອນກໍຮ້ອນ ເມື່ອຍກໍເມື່ອຍ ອັນເອົາຜ້າຫຸ້ມປະ ຫຸ້ມດັງຫຍັງນີ້ກໍບໍ່ໄດ້ເນາະ ເພາະວ່າມັນເມື່ອຍແຮງເນາະ. ເບິ່ງ ກ່ຽວໄປ ກ່ຽວໄປ ນີ້ແຫຼະ ເບິ່ງ ລະຊິຫາ ອັນ ຍ່າງກ້ອງໄປທາງມັນເບິ່ງເດີ ມັນຊິເຮັດຫຍັງ ຫຼິ້ນໂທລະສັບ ມັນເບິ່ງ ປານມັນບໍ່ເບິ່ງເຮົາກ່ຽວເດ້ພຸ້ນນະ ປານເລັ່ງ ປານອີ່ຫຍັງ ຄວາມໄວເພິ່ນວ່າ ຄວາມໄວອະແທ້ເອົາວ່າ ໄວກັນ ຢ້ານກ່ຽວຖືກມືເດ້ ເພິ່ນວ່າ. ທ່ຽວ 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 ໜີຈາກກ້ອງຊ້ຳບາດນີ້ ໜີຈາກກ້ອງ. ເຮົາກໍກ່ຽວໄປຫັ້ນແຫຼະ ກ່ຽວຈົນວ່າມັນແລ້ວອີ່ຫຍັງພຸ້ນແຫຼະເນາະ. ເບິ່ງມາປິດກ້ອງກໍບໍ່ໄດ້ນັ້ນອີກນີ້ ເຮົາກໍມາຖ່າຍໃສ່ມຸມນີ້ເບິ່ງ ມັນຊິເປັນຈັ່ງໃດ. ກ່ຽວໃສ່ມຸມນີ້ເຫັນບໍ່? ພຸ້ນນະ ຄວາມໄວເພິ່ນ. ກ່ຽວໄປຈັກໜ້ອຍ ເພາະວ່າໄຮ່ນີ້ມັນຊິແລ້ວແລ້ວເນາະ ເພາະວ່າຄະນ້າມັນສຸດຢູ່ເຄິ່ງນັ້ນນະ. ມາເບິ່ງເດີ ມັນຊິເປັນຈັ່ງໃດ. ກ່ຽວປານຄົນຂີ້ຄ້ານເວີຍ ກ່ຽວນ້ອງຊາຍກໍໄດ້ ປານຄົນຂີ້ຄ້ານກ່ຽວພຸ້ນນະ ພຸ້ນ ກ່ຽວຈັບບັກຍາວໆ ມັນຊິໄດ້ເມຍນຳເຂົາບໍ່ເບິ່ງ. ກ່ຽວໄປຫັ້ນແຫຼະ ເພາະວ່າມັນໃກ້ຊິແລ້ວແລ້ວ ເພາະວ່າເຮົາໄດ້ກ່ຽວສອງອັນ ປະມານສອງອັນນີ້ແຫຼະເນາະ ເພາະວ່າກ່ຽວຫັ້ນ ສອງໄຮ່ ມັນສອງອັນ ສອງໄຮ່ ແລ້ວບາດນັ້ນເຮົາກໍບໍ່ໄດ້ກ່ຽວເລີຍ ເພາະວ່າເຂົາເຈົ້າມາແລ້ວເຮົາກໍນັ້ນ ເພາະວ່າໂທລະສັບເຮົາແມັມໂມຣີເຕັມ. ເຫັນບໍ່? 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 ຄົນຂີ້ຄ້ານນະ ເຫັນບໍ່? ເອົາໂທລະສັບອອກມາຫຼິ້ນລະ. ເບິ່ງແມ້ ເຫັນເອື້ອຍກ່ຽວຢູ່ ມັນກໍບໍ່ກ່ຽວ. ເບິ່ງແມ້ ເບິ່ງແມ້ ອັນຜູ້ໃດມັກມັນນີ້ ຜູ້ໃດເປັນເມຍມັນນີ້ ເສຍເຂົ້າບໍ່ຕົກແທ້ໆນີ້. ບໍ່ໄດ້ຂາຍນ້ອງເດີ ເວົ້າຊື່ໆເດີ ບໍ່ໄດ້ຂາຍນ້ອງ. ເບິ່ງເຮົາກ່ຽວ ມັນບໍ່ກ່ຽວເລີຍ ມັນ ທັງໆທີ່ມັນກໍເຫັນເຮົາກ່ຽວນະ ແຕ່ມັນກໍບໍ່ກ່ຽວນະ. ເບິ່ງ ກ່ຽວໄປຈົນວ່າເຮົາກໍກ່ຽວຢູ່ຫັ້ນແຫຼະ ຕ່າງແຕ່ວ່າກ້ອງມັນບໍ່ໄດ້ປິ່ນໄປຫາເຮົາເນາະ ເຮົາກໍເລີຍກ່ຽວຢູ່ຫັ້ນ ກ່ຽວໄປເລື້ອຍໆແຫຼະທຸກຄົນ ກ່ຽວໄປ ກ່ຽວແລ້ວກະອັນນັ້ນ ເພາະວ່າເຮົາມາກ່ຽວຖ້າເນາະ ຖ້າແມ່ເຮົາຊິໄລ່ຄວາຍມາ ເພາະວ່າເຮົາເຮັດແນວກິນແລ້ວ ແລ້ວເຮົາຕື່ນແຕ່ເຊົ້າ ແລ້ວເຮົາກໍໄປກ່ຽວກ່ອນ ແລ້ວແມ່ເຮົາຊິນຳກົ້ນມາກັບພໍ່ເຮົາ ແລ້ວຈັກໜ້ອຍແລ້ວເຂົາເຈົ້າກໍຊິກິນເຂົ້າ ກິນເຂົ້າແລ້ວກໍເອີ້ນໄປກິນເຂົ້າແລ້ວກໍມາເນາະ. ອັນນີ້ມັນໃກ້ຊິແລ້ວແລ້ວເນາະ ໃກ້ຊິແລ້ວ ໃກ້ຊິແລ້ວແລ້ວບາດນີ້ ຍັງແກ່ໜຶ່ງແລ້ວເຮົາກໍຊິແລ້ວແລ້ວເນາະ ຍັງແກ່ດຽວນັ້ນ ອ້ອມຈ້ອມຫາກັນຫັ້ນເນາະ ແລ້ວກໍຊິແລ້ວເຂົ້າ. ໂອ້ຍ ບໍ່ໃຫ້ວ່າມັນຈັກງົວຈັກຄວາຍກິນ ກັດກິນຈຳໝາກວ່າເນາະ. ເບິ່ງກ່ຽວໄປກໍ ໂອ້ຍ ເສຍດາຍ ກິນຈຳໝາກມັນ. ຄວາຍກໍໄດ້ ຈັກເໝັນຂີ້ໝູ ຈັກອີ່ຫຍັງຕໍ່ອີ່ຫຍັງເວີຍ ເພາະວ່າມັນມີຄອກໝູໃກ້ໆຢູ່ຫັ້ນເນາະ ເໝັນຂີ້ໝູກະທ້ອງກັນ ເໝັນແທ້ເໝັນວ່າ ກ່ຽວເຂົ້າກະຈັກຈັ່ງໃດ ກ່ຽວ ເພາະວ່າໄຮ່ນີ້ມັນມີເຄິ່ງໄຮ່ເນາະ ແລ້ວເຮົາກໍກ່ຽວມາກ່ຽວມາມັນແລ້ວເນາະ ເພາະວ່າພໍດີຊົ່ວພໍ່ມາແມ່ມາຫັ້ນ ພໍດີໄດ້ປະມານໄຮ່ໜຶ່ງ ເພາະວ່າກ່ຽວເຄິ່ງໄຮ່ໂຕນີ້ ແລ້ວເຮົາກໍໄປກ່ຽວໂຕນັ້ນຫັ້ນໄດ້ເຄິ່ງໄຮ່ເນາະ ເພາະວ່າແມ່ກ່ຽວໄວ້ຫັ້ນນະ ເພາະວ່າໂຕນັ້ນດຳ ໂຕນີ້ມັນດຳ ດຳນະ ດຳຂາວໆເນາະທຸກຄົນ. ກ່ຽວໄປກ່ຽວໄປ ໂຕທີ່ເຮົາກ່ຽວຢູ່ຫັ້ນແມ່ນຮວງບາງອັນນັ້ນເຫຼືອໜ້ອຍໆໜຶ່ງເນາະ ເພາະວ່າແບ້ກິນ ເພາະວ່າເຂົາເຈົ້າປ່ອຍແບ້ມາ ແລ້ວຟາກໄປນາ ຟາກຄະນາໄປເບື້ອງນັ້ນແມ່ນນາເຂົາເຈົ້າແລ້ວແລ້ວເນາະ ອັນນາແລ້ວແລ້ວເຂົາເຈົ້າປ່ອຍງົວປ່ອຍແບ້ຫຍັງມາ ຄັນເຮົາມານີ້ເຂົາເຈົ້າບໍ່ປ່ອຍມາເນາະ. ເບິ່ງແມ ເຮັດອັນຂອງເຮົາໃຫ້ເຮົາແທ້ວ່າ ແລ້ວມັນ ເຮົາກໍໄປ ກ່ຽວໄປ ກ່ຽວໃຫ້ມັນແລ້ວ ເພາະວ່າໃຫ້ມັນໄດ້ ໃຫ້ມັນແລ້ວໄວໆ ເພາະວ່າເຮົາກໍຄາວຽກ ເພາະວ່າເຮົານີ້ກໍມານັ້ນເຮັດມື້ດຽວນີ້ເນາະ ເພາະວ່າເປັນວັນອາທິດຊີ້ນະ ເປັນວັນອາທິດແລ້ວເຮົາກໍກ່ຽວມື້ດຽວນີ້ ໄດ້ກ່ຽວມື້ດຽວນີ້ແລ້ວເຮົາກໍໄດ້ໄປວຽກເນາະທຸກຄົນ. ເບິ່ງກ່ຽວເຂົ້າ ກ່ຽວໄປເລື້ອຍໆຫັ້ນແຫຼະ ກ່ຽວ ກ້ອງເຮົາກໍບໍ່ໄດ້ຫຍັບໄປໃກ້ໆເນາະ ເພາະວ່າເຮົາຊິກ່ຽວໃຫ້ມັນແລ້ວ ແລ້ວເຮົາຈຶ່ງຊິຫຍັບໄປໄຮ່ນັ້ນໄຮ່ດຽວຫັ້ນນະ. ອັນຫຍັບໄປຫຍັບໄປ ເບິ່ງນ້ອງຊາຍເຮົາກ່ຽວເຂົ້າ ເບິ່ງອັນຫຼັງຫັ້ນບໍ່ຢາກກ່ອງເລີຍ ກ່ຽວບໍ່ກົ້ມເລີຍນະ. ໂອ້ຍ ກ່ຽວວ່າຊັ້ນ ກ່ຽວບັກຍາວໆຫັ້ນ ກ່ຽວໄວໆຫັ້ນ ເພາະວ່ານ້ອງກັບເອື້ອຍອັນຫ່າງກັນປານອີ່ຫຍັງ ເອື້ອຍເຕ້ຍໆ ບັດນ້ອງວ່າຊັ້ນ ຜູ້ບັກສູງໆ. ຢາກນອນ ເຮົາກໍກ່ຽວໄປເລື້ອຍໆເລີຍນະທຸກຄົນ ກ່ຽວໄປເບິ່ງນ້ອງເຮົາ ແລ້ວເຂົ້ານີ້ມັນຈະຕາຍແດ່ເນາະ ມັນຈຶ່ງຂຶ້ນມາທັງຮາກທັງຫຍັງຫັ້ນແຫຼະເນາະທຸກຄົນ. ເຮົາກໍບໍ່ຢາກໃຫ້ມັນຕາຍໂດນເນາະ ເພາະວ່າມັນຕາຍມັນເປັນພະຍາດເນາະທຸກຄົນ ແຕ່ເຂົ້າມັນຫອມໆ ແຕ່ລະມັນກໍມີເຂົ້າປົນແດ່ຊີ້ນະ ເຮົາກໍເລືອກແລ້ວ ແລ້ວເຮົາກໍກ່ຽວໄປແລ້ວມັນ ຈັກແບ້ຈັກງົວມັນມາຜ່າແລ້ວມັນກໍລົ້ມເນາະ ເຮົາກໍເລີຍກ່ຽວ ຈັ່ງຊັ້ນເບິ່ງມັນຢືນເບິ່ງ ມັນຢືນເບິ່ງອັນນີ້ເນາະ ຢືນນະແທ້ວ່າ ເຮົາກໍ ໂອ້ຍ ຢ່າລະ ເວົ້າຫຼາຍມັນກໍເປັນຈັ່ງຊັ້ນແຫຼະ ເບິ່ງ ແລ້ວເຮົາກໍກ່ຽວໄປເບິ່ງ ເພື່ອເຮົາຢາກໃຫ້ມັນແລ້ວນະ ແລ້ວເຮົາລະບໍ່ເຊົາຈັກເທື່ອນະ ລະເບິ່ງມັນ ເຮົາກໍເວົ້າໄປຫັ້ນແຫຼະວ່າ ເອົ້າ ມັນຄືບໍ່ມີໝາກ ບໍ່ມີຫຍັງອີ່ຫຍັງມາກິນວະ ພະນະ ເຮົາກໍວ່າຈັ່ງຊີ້ແຫຼະ ທັງໆທີ່ແມ່ນແບ້ ຫຼື ງົວ ຫຼື ອີ່ຫຍັງກໍບໍ່ຮູ້ເນາະ ເຮົາກໍກ່ຽວໄປແຫຼະ ກ່ຽວໄປປະມານໜ້ອຍໆໜຶ່ງລະ ມັນກໍແລ້ວແລ້ວນີ້ ມັນເຫັນຄັນນາແລ້ວ ມັນກໍແປວ່າມັນແລ້ວແລ້ວເນາະ. ກ່ຽວໄປແລ້ວ ເບິ່ງມາ ເບິ່ງມັນ ເບິ່ງມັນຫັ້ນຍັງບໍ່ແລ້ວເດ້ ເຮົາກ່ຽວທາງນັ້ນແລ້ວ ແລ້ວມັນຍັງບໍ່ແລ້ວ ບາດນີ້ມັນຍັງຊິໃຫ້ເຮົາໄປກ່ຽວຊ່ອຍເນາະ ເບິ່ງແມ ເບິ່ງເອົາ ເບິ່ງເອົາ ແກ່ນັ້ນນະບໍ່ແລ້ວຈັກເທື່ອ ໃຫ້ເຮົາໄປກ່ຽວຊ່ອຍ ເຮົາຈັກຫຍ້າຈັກຄາຈັກຫຍັງຈັກຫຍັງ ເຮົາກໍຍັງກ່ຽວແລ້ວທຸກຢ່າງ ເບິ່ງມັນນະ ບໍ່ຮູ້ຈັກອີ່ຫຍັງ ບໍ່ຮູ້ວ່າເຮົາຟ້າວເຮົາຟັງເດ້ ມັນບໍ່ຮູ້ ມັນບໍ່ກ່ຽວແກ້ວ ອັນນັ້ນເຮົາບໍ່ພາລົງ ມັນກໍບໍ່ລົງໄດ້ນະ ມັນບໍ່ຮູ້ຈັກຄວາມມັນໃຫຍ່ຊື່ໆ ເຫັນບໍ່ ເຮົາໄດ້ໄປກ່ຽວຊ່ອຍ ຄັນເຮົາບໍ່ກ່ຽວຊ່ອຍມັນບໍ່ແລ້ວຫັ້ນນະ ມັນຢ້ານແຕ່ເຮົາ ມັນຢ້ານແຕ່ມັນຫັ້ນໄດ້ເຮັດຫຼາຍ ຄັນເຮົາໄດ້ເຮັດຫຼາຍຫັ້ນຢ່າມັນ ເພິ່ນວ່າ ເມື່ອຍນຳ ເມື່ອຍນຳເນາະ ໃຜເປັນຈັ່ງຊີ້ແດ່ເນາະ. ນ້ອງເຮົານີ້ເປັນຈັ່ງຊີ້ເລີຍ ນ້ອງເຮົານີ້ ເຫັນບໍ່ ມັນບໍ່ກ່ຽວຊ່ອຍເລີຍ ມັນຢືນເບິ່ງເຮົາເລີຍ ເຫັນບໍ່ ມັນກໍບໍ່ກ່ຽວຊ່ອຍ ເຫັນບໍ່ ມັນປະໃຫ້ເອື້ອຍກ່ຽວເລີຍ ມັນບໍ່ຮູ້ຮັກຮູ້ແພງຫຍັງເລີຍ ເຮົາກໍກ່ຽວໄປ ເຮົາກໍບໍ່ເວົ້າເລີຍເນາະ ນານແລ້ວຊີ້ນະ ເຮົາກໍຢ່າ ເຮົາກໍກ່ຽວໄປຫັ້ນແຫຼະ ໄປເລື້ອຍໆ. ເຮົາກໍແນມຫັ້ນແນມຫັ້ນ ຖອກຫົນທາງວ່າ ພໍ່ປານໃດຊິມາ ຢາກເຂົ້າ ທ້ອງກໍຮ້ອງຈຸກໆແລ້ວເນາະ ແລ້ວກໍກ່ຽວໄປເລື້ອຍໆ ກ່ຽວໄປ ກ່ຽວໄປ ມັນກໍບອກ ເອົ້າ ມຶງກ່ຽວອອກຕົວນັ້ນນະ ກູຊິໄປເອົາກ້ອງໄປອັນນັ້ນກ່ອນ ກ່ຽວໄປໂລດ ເທົ່າທີ່ເພິ່ນວ່າ. ແລ້ວນີ້ເຮົາກໍມາຕັ້ງມານັ້ນນີ້ເນາະ ອັນນີ້ແມ່ນຕອນສວຍ ເຮົາຊິຂຶ້ນໄປແລ້ວ ຕອນສວຍ ເຮົາຊິຂຶ້ນຕອນສວຍແລ້ວ ເຮົາເມື່ອຍ ເມື່ອຍ ເຂົາເຈົ້າອັນນັ້ນແລ້ວ ເຮົາຂຶ້ນຕອນສວຍ ອັນນີ້ກໍຕິດນ້ຳ ເຈົ້າວ່າຈັ່ງ ອັນນີ້ແມ່ນຕອນແລງເນາະ ຕອນແລງນີ້ເຮົາແລ້ວລະເນາະ ເຮົາກຳລັງຊິຂຶ້ນຕອນແລງ ເພາະວ່າຄັນເຮົາຊິນັ້ນ ເພາະວ່າມັນເບິດເນາະ ພໍດີໄດ້ຫຼາຍໄຮ່ເນາະ ໄດ້ເຈັດແປດໄຮ່ຫັ້ນນະເນາະ ອັນນີ້ເຮົາກໍຂຶ້ນມາ ເຮົາຊິມາແລ້ວເນາະ ມາແລ້ວ ອັນນີ້ເຮົາຊິເມືອ ເມືອເຮືອນແລ້ວ ເອົາຄວາຍ ແມ່ກຳລັງຊິເອົາຄວາຍເມືອ ຫຼືວ່າ ໄປບັກຫຳເດ້ອອກມາ ແລ້ວແມ່ກໍຂີ່ລົດເມືອ ແມ່ຫັ້ນແມ່ນຢູ່ທາງໜ້າ ແມ່ແມ່ນກຳລັງໄລ່ຄວາຍຢູ່ທາງໜ້ານີ້ ເຮົາກໍຂີ່ລົດຕອກເມືອ ເພາະວ່າແມ່ວ່າແມ່ຊິເອົາເມືອຊີ້ນະ ລາວກໍເລີຍບໍ່ໄດ້ເອົາເມືອ ແລ້ວຕອນນັ້ນຫັ້ນເຮົາ